ໃນລະຫວ່າງວັນທີ 16 ຫາ 19 ມິຖຸນາ 2026 ຄະນະຮັບຜິດຊອບຕາມຂໍ້ຕົກລົງ 2244/ກງ ລົງວັນທີ 15 ມິຖຸນາ 2026 ນຳໂດຍທ່ານ ສົມຈິດ ຄຳມຸງຄຸນ ຫົວໜ້າຫ້ອງການກະຊວງການເງິນ ພ້ອມດ້ວຍຄະນະ ແລະ ຂະແໜງການທີ່ກ່ຽວຂ້ອງ ໄດ້ລົງເຄື່ອນໄຫວຕິດຕາມ, ກວດກາ ແລະ ຊຸກຍູ້ການກວດກາຄຸນນະພາບແຮ່ທາດກ່ອນການສົ່ງອອກຢູ່ປາຍທາງຢູ່ແຂວງຄຳມ່ວນ ແລະ ແຂວງສາລະວັນ. ໂອກາດດັ່ງກ່າວ, ທ່ານ ສົມຈິດ ຄຳມຸງຄຸນ ໄດ້ເຂົ້າຢ້ຽມຄຳນັບທ່ານ ໄຊຊະນະ ໂຄດພູທອນ ເລຂາພັກແຂວງ, ປະທານສະພາປະຊາຊົນແຂວງຄຳມ່ວນ, ພ້ອມທັງໄດ້ລາຍງານຈຸດປະສົງ, ແຜນການລົງເຄື່ອນໄຫວເຮັດວຽກໃນຄັ້ງນີ້ ໂດຍສຸມໃສ່ການຕິດຕາມ, ຊຸກຍູ້ ແລະ ແກ້ໄຂບັນຫາຕ່າງໆ ທີ່ຕິດພັນກັບການກວດກາຄຸນນະພາບແຮ່ທາດກ່ອນການສົ່ງອອກຢູ່ດ່ານສາກົນ, ພ້ອມທັງລາຍງານໃຫ້ການນຳແຂວງຮັບຊາບ ແລະ ເປັນໂອກາດອັນດີໃນການປຶກສາຫາລື, ປະສານງານ ແລະ ຊອກຫາແນວທາງແກ້ໄຂບັນຫາທີ່ເກີດຂຶ້ນ ເພື່ອຮັບປະກັນໃຫ້ວຽກງານການຄຸ້ມຄອງ ແລະ ກວດກາແຮ່ທາດດຳເນີນໄປຢ່າງມີປະສິດທິພາບ, ໂປ່ງໃສ ແລະ ບັນລຸຕາມເປົ້າໝາຍທີ່ວາງໄວ້. ພ້ອມນີ້, ທ່ານຫົວໜ້າຫ້ອງການກະຊວງການເງິນ ພ້ອມດ້ວຍຄະນະໄດ້ລົງຕິດຕາມ, ຊຸກຍູ້ ແລະ ແກ້ໄຂບັນຫາຕ່າງໆ ທີ່ຕິດພັນກັບການກວດກາຄຸນນະພາບແຮ່ທາດກ່ອນການສົ່ງອອກຢູ່ປາຍທາງ ຢູ່ດ່ານສາກົນຂົວມິດຕະພາບ 3 ດ່ານສາກົນນາເພົ້າ ແຂວງຄຳມ່ວນ, ພ້ອມທັງໄດ້ຮັບຟັງການລາຍງານເບື້ອງຕົ້ນກ່ຽວກັບການຈັດຕັ້ງປະຕິບັດວຽກງານດັ່ງກ່າວ ຈາກຄະນະດ່ານພາສີສາກົນ, ຊຶ່ງມີທັງຂໍ້ສະດວກ ແລະ ບາງຂໍ້ຫຍຸ້ງຍາກທີ່ຈະຕ້ອງໄດ້ຮັບການແກ້ໄຂຢ່າງຮີບດ່ວນ ແລະ ທັນສະພາບການ. ຫຼັງຈາກນັ້ນ, ຄະນະຮັບຜິດຊອບກວດກາຄຸນນະພາບແຮ່ທາດກ່ອນການສົ່ງອອກຢູ່ປາຍທາງ ໄດ້ສືບຕໍ່ເຄື່ອນໄຫວຕິດຕາມ, ຊຸກຍູ້ ແລະ ແກ້ໄຂບັນຫາຕ່າງໆ ທີ່ຕິດພັນກັບການກວດກາຄຸນນະພາບແຮ່ທາດກ່ອນການສົ່ງອອກຢູ່ປາຍທາງ ທີ່ແຂວງສາລະວັນ. ໃນໂອກາດດັ່ງກ່າວ, ທ່ານ ສົມຈິດ ຄຳມຸງຄຸນ ໄດ້ເຂົ້າຢ້ຽມຄຳນັບທ່ານ ປອ ໂພສີ ແກ້ວສີພັນດອນ ຮອງປະທານຄະນະກຳມະການປົກຄອງແຂວງສາລະວັນ ເພື່ອລາຍງານໂດຍຫຍໍ້ກ່ຽວກັບຈຸດປະສົງ, ເປົ້າໝາຍ ແລະ ແຜນການເຄື່ອນໄຫວເຮັດວຽກງານທາງລັດຖະການໃນຄັ້ງນີ້ ເພື່ອເປັນການຕິດຕາມ, ກວດກາ ແລະ ຊຸກຍູ້ວຽກງານການກວດກາຄຸນນະພາບແຮ່ທາດກ່ອນການສົ່ງອອກຢູ່ປາຍທາງ, ກໍຄືການຈັດຕັ້ງປະຕິບັດຄຳສັ່ງສະບັບເລກທີ 06/ນຍ ລົງວັນທີ 7 ມີນາ 2025, ສະບັບເລກທີ 46/ນຍ ລົງວັນທີ 13 ເມສາ 2026 ແລະ ຄຳສັ່ງຄະນະເລຂາທິການສູນກາງພັກ ສະບັບເລກທີ 11/ຄລສພ ລົງວັນທີ 7 ພຶດສະພາ 2026. ສຳລັບຢູ່ແຂວງສາລະວັນ ແມ່ນໄດ້ຈັດຕັ້ງປະຕິບັດຢູ່ດ່ານສາກົນລະໄລ, ຊຶ່ງກໍເປັນຈຸດຍຸດທະສາດໜຶ່ງທີ່ສຳຄັນໃນການສົ່ງອອກແຮ່ທາດ. ພ້ອມນັ້ນ, ຄະນະຮັບຜິດຊອບ ແລະ ພາກສ່ວນກ່ຽວຂ້ອງໄດ້ລົງໄປຕິດຕາມ, ຊຸກຍູ້ ແລະ ແກ້ໄຂບັນຫາຕ່າງໆ ທີ່ຕິດພັນກັບການກວດກາຄຸນນະພາບແຮ່ທາດກ່ອນການສົ່ງອອກຢູ່ດ່ານພາສີສາກົນລະໄລ ຕັ້ງຢູ່ເມືອງສະໝວຍ ແຂວງສາລະວັນ ເພື່ອຮັບປະກັນໃຫ້ວຽກງານດັ່ງກ່າວສາມາດສືບຕໍ່ຈັດຕັ້ງປະຕິບັດໄດ້ຢ່າງມີປະສິດທິພາບ, ປະສິດທິຜົນ ແລະ ເປັນຮູບປະທຳຢ່າງແທ້ຈິງ. ການສ້າງຕັ້ງຫ້ອງກວດກາວິໄຈ ແລະ ຢັ້ງຢືນຄຸນນະພາບແຮ່ທາດກ່ອນການສົ່ງອອກປະຈຳຢູ່ດ່ານສາກົນ ແລະ ສະຖານີລົດໄຟ ເພື່ອແນໃສ່ການສ້າງຄວາມເຂັ້ມແຂງດ້ວຍຕົນເອງໃນການກວດກາວິໄຈ ແລະ ຢັ້ງຢືນແຮ່ທາດ ແລະ ແຮ່ທາດຫາຍາກອື່ນໆ ຕາມທິດການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່. ການຈັດຕັ້ງປະຕິບັດວຽກງານດັ່ງກ່າວເປັນມິດໝາຍອັນສຳຄັນ ແລະ ຈຳເປັນຢ່າງຍິ່ງໃນການສ້າງທ່າຫັນປ່ຽນໃໝ່ຢ່າງແຂງແຮງ, ເລິກເຊິ່ງ ແລະ ຮອບດ້ານໃນການປະກອບສ່ວນເຂົ້າໃນວຽກງານການຄຸ້ມຄອງການຈັດເກັບລາຍຮັບຈາກການຂຸດຄົ້ນ ແລະ ສົ່ງອອກແຮ່ທາດຢູ່ ສປປ ລາວ ຢ່າງມີປະສິດທິພາບ, ປະສິດທິຜົນສູງ.